ຊ້າຍ ໜຶ່ງຂວາ ໜຶ່ງຊ້າຍ ຂວາ ໜຶ່ງຊ້າຍ ແລ້ວກົດສັບເຂົ້າໄປຮຽບຮ້ອຍ. ໂອ້ໂຫ ສຸດລິເວີພູລ ສະເປີໄດ້ເຮ ໂອ້ໂຫ ຈາກຄົນເມື່ອກີ້ນີ້ ໂອ້ໂຫ ທັງຜູ້ຈັດການ ທັງຕົວສຳຮອງລົງມາກອດຍົກໃຫຍ່ເລີຍ ໂອ້ໂຫ ພວກມັນຊິຄຸຍຫາຫຍັງ ບໍ່ມີປະໂຫຍດແລ້ວ ໂອ້ໂຫ ສຸດຍອດ ສຸດຍອດ ເອີ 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 ສຸດຍອດບໍ່ ກະຕຸ້ນແຜນບານລະ. ຈັງຫວະນີ້ເນາະ ລ້ຽງມາ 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 ບໍ່ມີໃຜເຂົ້າແລ້ວ ຍິງເຂົ້າໄປກໍຮຽບຮ້ອຍເລີຍ ໂອ້ໂຫ. ມາເບິ່ງຍ້ອນຫຼັງ ສາມສີ່ຄົນເອົາບໍ່ຢູ່ ຈັງຫວະນີ້ ແລ້ວສັບ ໂອ້ໂຫ ຈົບເກມເປັນທີ່ຮຽບຮ້ອຍ ສະເປີຊະນະລິເວີພູລ 2 ປະຕູຕໍ່ 1 ນັດທີ 14 ແລ້ວ ຕ້ອງໄປລຸ້ນກັນອີກວ່ານັດທີ 15 ລິເວີພູລຈະຊະນະໄດ້ບໍ່. ຕອນນີ້ລິເວີພູລຈາກຢູ່ຈາກ ກາບສະບາຍດີທ່ານຜູ້ຊົມ ມາພົບກັບຂ້ອຍບ່າວຂຽວອີກແລ້ວ ຈະມາພາກລະຫວ່າງລິເວີພູລກັບສະເປີເນາະ. ລົງສະໜາມມາແລ້ວທຸກຄົນ ຢ່າງເທ່ ລິເວີພູລຈະເຈີກັບສະເປີມື້ນີ້ ກໍມາເບິ່ງວ່າເນາະ ໄປຊົມນຳກັນວ່າທີມໃດຈະຊະນະ. ຈັບມືກັນໃຫ້ເບິ່ງແຜນບານ ແຜນບານ ຫຼືວ່າແຜນບອນນັ້ນເອງເນາະ ຊິພາກໄທປະສົມລາວເລີຍ. ນີ້ ສະເປີຈະເປັນຝ່າຍເຄຍບານກ່ອນ ຫຼືວ່າສະເປີຈະເຄຍບອນກ່ອນເນາະທຸກຄົນເນາະ. ນີ້ ສະເປີເປີດມາ ນັກເຕະຊື່ອະໄລໄມ່ຮູ້ ໄປຕໍ່ ເປີດລູກນີ້ 2 ນາທີກໍນຳໄປແລ້ວ ສະເປີມາແຮງອີ່ຫຼີວະ. ຈາກຜູ້ໃດນໍນີ້ນະ ຫຍັງວະ ເທວຫຍັງວະ ໂອ້ ຍັງບໍ່ສຸດຄວາມເລີຍ. ສະເປີຍິງຂຶ້ນນຳແລ້ວ ເຢ້ ດີໃຈເລີຍ ໜຶ່ງປະຕູຂອງສະເປີ ເປີດຈັງຫວະນີ້ສົ່ງມາໃຫ້ ຕັດສິນໃຈຍິງເລີຍ ສວຍງາມລູກນີ້ ຍິງນອກກອບຈຸດໂທດ. ໂອ້ ສັບລູກນີ້ເຕັມຂໍ້ ໂປ້ ເຂົ້າໄປ. ເອົາ ລິເວີພູລຈະເຮັດຈັ່ງໃດບັດນີ້ ໂດນນຳແລ້ວ 2 ນາທີຂຶ້ນນຳໜຶ່ງປະຕູແລ້ວ. ເປີດຕໍ່ ໄປ ໄປນະ ເຈ ໂຈນຫຍັງນີ້ ຈອມໂຈນນີ້ແຫຼະ ໄປ ເອົາ ເອົາ ຈ່າຍຈັງຫວະນີ້ ລິເວີພູລຍັງໄດ້ຢູ່ ເອົາ ດາວິນ ນູນເຢສ ເປີດໃຫ້ ຊາລາ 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 ປັ່ນລູກນີ້ ໜ້າເສຍດາຍ ໂມຮາເມັດ ຊາລາ ເກືອບຕີໄຂ່ ເກືອບຕີສະເໝີເນາະ. ເບິ່ງຈັງຫວະນີ້ ໜ້ອຍດຽວໜຶ່ງ ໜ້າເສຍດາຍແທນໂມຮາເມັດ ຊາລາ. ໂມຮາເມັດ ຊາລາ ຍ້າຍໄປໃສ່ເບີ 9 ຕະຫຼົກແລ້ວ ປ່ຽນກັບດາວິນ ນູນເຢສ ດາວິນ ນູນເຢສ ແລ່ນໄປແລ່ນມາ ດາວິນ ນູນເຢສ ໄລ່ ສະເປີເປີດສົ່ງເຂົ້າໄປ ສົ່ງໄປມາ ສະເປີ ສະເປີໄປ ໄປຕໍ່ ສະເປີໄປຕໍ່ ສະເປີເປີດຕິດມາລິເວີພູລ ລິເວີພູລເປີດຂຶ້ນມາ ເປີດຂຶ້ນໄປ ເປີດຂຶ້ນໄປ ລິເວີພູລ ລິເວີພູລຍັງບໍ່ສົ່ງ ເອົາ ສົ່ງ ເອົາ ຫຼິ້ນກັນສອງຄົນ ລິເວີພູລສົ່ງກັບມາອີກ ລິເວີພູລ ລິເວີພູລວ່າໄງ ລິເວີພູລເປີດເຂົ້າມາລູກນີ້ ບໍ່ມີຫຍັງ ລິເວີພູລເບິ່ງຊົງສະເປະສະປະແຮງວ່າ ເກມນີ້ໄມ່ໜ້າຈະລອດນະ ດູຊົງລະ ຈ່າຍມາ ເອົ້າ ລອດຂາ ລອດຂາ ຈັງຫວະນີ້ສວຍ ນູນເຢສ ສົ່ງໃຫ້ຊາລາ ຊາລາ ຊາລາລ້ຽງຊ້າຍລ້ຽງຂວາ ຊາລາ ຊາລາວ່າຈັ່ງໃດ ຊາລາຕັດສິນໃຈຍິງເອງ ແຕ່ບໍ່ມີຫຍັງ ໂດນບລັອກໄວ້. ຕອນນີ້ກໍສະເປີກໍຈະສວນກັບມາແລ້ວ ສະເປີຈ່າຍລູກນີ້ຕິດລິເວີພູລ ລິເວີພູລຄືນຫຼັງມາ ເອົ້າ ຈັງຫວະນີ້ສຽວເລີຍ ສຽວແທນໂກລິເວີພູລ ລິເວີພູລໄດ້ສວນຂຶ້ນມາແດ່ໜ້ອຍໜຶ່ງ ໄປຕໍ່ ນູນເຢສ ນູນເຢສເປີດໃຫ້ໃຜວະ ໃຜວະ ຊິດຊາ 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 ຈັງຫວະນີ້ ລົ້ມຢູ່ແລ້ວ ແຕ່ສະກັດເຕະໄວ້ ແຕ່ຕິດປະຕູ ເກືອບໄດ້ປະຕູຂຶ້ນນຳ ແຕ່ວ່າໂກສະເປີເຊບໄວ້ທັນ ລິເວີພູລໄດ້ເຕະມຸມ ຈັງຫວະນີ້ຈະເຮັດຈັ່ງໃດ ຊິເປີດ ຫຼືວ່າຊິສົ່ງ ຕັດສິນໃຈສົ່ງລອຍມາ ຈັງຫວະນີ້ເປີດ ກະວ່າຈະຍິງເສົາສອງ ສົມພົມອີ່ຫຍັງຂອງມັນວະ ຈັງຫວະນີ້ເປີດຢູ່ ກະວ່າຊິຍິງເສົາສອງເນາະ ແຕ່ບໍ່ຕົງກອບເນາະ ເບີ 20 ຈອນ ໂຈນ ນັກເຕະສະເປີເປີດໂກ ເປີດມາ ເອົາ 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 ລິເວີພູລວິ່ງໄລ່ຢ່າງດຽວຕອນນີ້ ເພາະວ່າໂດນນຳແລ້ວເດ້ ຕ້ອງໄລ່ຢ່າງດຽວ ໄລ່ໄປ ໄລ່ໄປ ໄປຕໍ່ ຊິມາເນາະ ໂດນ ເປີດຂຶ້ນມາ ເອົາ ຍັງ 1 ປະຕູຕໍ່ 0. ເອົ້າ ລິເວີພູລຈ່າຍພາດບ່ອຍແຮງວ່ະ. ໂອ້ໂຫ ລິເວີພູລນີ້ເນາະ ໃສ່ບໍ່ໄດ້ເລື່ອງເລີຍວ່ະ. ເອົ້າ ເປີດຕໍ່ໄປ ລິເວີພູລ ໄປ ເປີດຈ່າຍມາລູກນີ້ ງາມ. ໂອ້ໂຫ ແຕ່ວ່າສະກັດໄວ້ໄດ້ ສະເປີ ສະກັດໄວ້ໄດ້ສວຍງາມ. ສະເປີສວນກັບມາອີກແລ້ວ. ໂອ້ໂຫ ຈະໂດນປະຕູທີສອງບໍ່? ເອົ້າ ເອົ້າ ເຊບໄວ້ໄດ້. ເອົ້າ ເປີດອີກ ຈັງຫວະນີ້ພາດອີກແລ້ວ. ໂອ້ໂຫ ສິບ ໂອ້ ໂອ້ໂຫ ສຽວແທນກອງຫຼັງລິເວີພູລເລີຍ. ຢ່າຫຼິ້ນອີ່ຫຍັງຂອງມັນວ່າ ສະເປະສະປະເລີຍ. ໄປຕໍ່ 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 ໄປ ເປີດເຂົ້າມາ ເປີດ ລິເວີພູລ ລິເວີພູລ ລິເວີພູລຍິງເລີຍລູກນີ້. ລິເວີພູລ ໂອ້ ເສຍດາຍວ່າລູກນີ້. ຈົບເຄິ່ງແລກ ສະເປີນຳລິເວີພູລ 1 ປະຕູຕໍ່ 0 ນຳລິເວີພູລ 1 ຕໍ່ 0. ມາຕໍ່ ລິເວີພູລຈະເຮັດຈັ່ງໃດ? ປ່ຽນຜູ້ຫຼິ້ນລົງມາ ຈະເອົາໃຜລົງມາຫຼິ້ນ? ຕອນນີ້ຍັງເລືອກຢູ່. ສົ່ງຊອນ ເຮືອງມິນ ຊື້ຊອນ ເຮືອງມິນມາແລ້ວ. ໄປ ຊິເອົາໃຜອີກ? ຊອນ ເຮືອງມິນ ໃຜອີກວະ? ບໍ່ຮູ້ເລີຍ ບໍ່ຮູ້ນັກເຕະເລີຍ. ສະຕີເວັນ ເຈີຣາດ ສະຕີເວັນ ເຈີຣາດ. ແລ້ວໃຜອີກ? ປ່ຽນແລ້ວ ຕອນນີ້ສາມຄົນແລ້ວ. ຊິປ່ຽນຈັກຄົນວະ? ປ່ຽນອີກ ເອົ້າ ປ່ຽນສີ່ຄົນເລີຍ. ແກ້ເກມມາລູກນີ້ ລິເວີພູລຈະເປັນຈັ່ງໃດ? ຈະຊະນະ ຫຼື ສະເໝີ ຫຼື ແພ້? ໄປລຸ້ນນຳກັນທຸກຄົນ. ເຄິ່ງຫຼັງມາ ເລີ່ມເຄິ່ງຫຼັງມາ ກຶບ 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 ເຄາະໄປ ຈ່າຍຈັງຫວະນີ້ ຊອນ ເຮືອງມິນ ຊອນ ເຮືອງມິນ ຊອນ ເຮືອງມິນ ລ້ຽງຊ້າຍ ລ້ຽງຂວາ ຊອນ ຊອນ ຍິງເຂົ້າໄປລຽບຮ້ອຍ. ຊອນ ເຮືອງມິນ ເບິ່ງທ່າດີໃຈຂອງຊອນ ເຮືອງມິນ. ໂອ້ໂຫ ຍິງທີມເກົ່າກໍຍັງດີໃຈເນາະ. ນີ້ ຊອນ ເຮືອງມິນຈະໃສ່ເບີ 18. ເຢສ ໃຜວະແບກວະ? ແມັກອາລິສເຕີວະ? ເຕະເສົາໄປທີໜຶ່ງ. ດີໃຈ ຕີສະເໝີໄດ້ພຽງ 49 ນາທີ ກໍຕີສະເໝີໄດ້ແລ້ວ. ລ້ຽງຊ້າຍລ້ຽງຂວາ ຈັງຫວະນີ້ ຕະວັດລູກນີ້ ສວຍງາມຄືກັນ. ມາເບິ່ງພາບຍ້ອນຫຼັງ ລັອກ ລັອກກອງຫຼັງສະເປີ ຫຼັງຫັກເລີຍ ຍິງເຂົ້າໄປ ສຸດຍອດ ຊອນ ເຮືອງມິນ. ໄປຕໍ່ ສະເປີເຄຍມາ ເປີດອອກຂ້າງ ບອນທຸ່ມຂອງລິເວີພູລ ບອນທຸ່ມລິເວີພູລ ຈະທຸ່ມໃຫ້ໃຜ? ໄປຕໍ່ ສະຕີເວັນ ເຈີຣາດ ໄປ ເອົ້າ ເປີດຍັງໄດ້ຢູ່ ແມັກອາລິສເຕີ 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 ໄປຕໍ່ໃຫ້ກັບຜູ້ໃດກໍບໍ່ຮູ້. ເອົ້າ ຈັງຫວະນີ້ລິເວີພູລຍັງໄດ້ທຸ່ມ ລິເວີພູລຫຼິ້ນບໍ່ດີເລີຍ ເກມນີ້ຫຼິ້ນບໍ່ດີເທົ່າທີ່ຄວນ. ໄປຕໍ່ ໄປ ເອົ້າ ຈ່າຍຍັງພາດຢູ່ເລີຍ. ເອົ້າ ເອົ້າ ສະເປີກໍຈ່າຍພາດຄືກັນ. ເອົ້າ ເອົ້າ ລິເວີພູລຍັງຈັບບານໄດ້. ຈ່າຍຈັງຫວະນີ້ ຊອນ ເຮືອງມິນ ຊອນ ເຮືອງມິນ ສັບເຂົ້າໄປ. ໂອ້ ເຫຼືອເຊື່ອເລີຍວະ. ໂອ້ໂຫ ຍິງອອກຂ້າງໄດ້ຈັ່ງໃດວະ? ໜ້າເສຍດາຍ ແຕ່ບໍ່ເປັນຫຍັງ ໄປຕໍ່. ເກືອບໄດ້ປະຕູຂຶ້ນນຳແລ້ວ ແຕ່ເຮັດບໍ່ໄດ້ຂອງລິເວີພູລ. ຕອນນີ້ສະເປີກໍເລັ່ງເຄື່ອງມາ ຫວັງຈະເອົາຊະນະໄດ້ ເພາະວ່າສະເປີຫຼິ້ນໃນບ້ານ ຕ້ອງເອົາຊະນະໃຫ້ໄດ້. ສະໄລດັກລູກນີ້ຍັງບໍ່ເປັນຫຍັງ ຜູ້ກຳມະການບໍ່ເປົ່າ ບໍ່ເປົ່າ. ໄປຕໍ່ ໄປຕໍ່ ບໍ່ຮູ້ຊິສົ່ງຈັ່ງໃດ. ເອົາ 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 ລ້ຽງຊ້າຍລ້ຽງຂວາ ລ້ຽງຊ້າຍລ້ຽງຂວາ. ເອົາ ສຸດທ້າຍສົ່ງໄປແດນກາງ. ໄປຕໍ່ ເອົາ ຕອນນີ້ບານກຳລັງຕິດໄປໃຫ້ຊອນ ເຮືອງມິນຕະຫຼອດ. ຊອນ ເຮືອງມິນ ຊອນ ເຮືອງມິນເປີດເຂົ້າມາຈັງຫວະນີ້ ຍິງໂດນບລັອກ. ເກືອບໄດ້ອີກແລ້ວ. ໂອ້ໂຫ ສະເປີກໍສະເປະສະປະຄືກັນເນາະ ຊ່ວງເຄິ່ງຫຼັງ ສະເປີກໍບໍ່ຄືເຄິ່ງແລກວ່າ ແຕ່ກໍຍັງວ່າໄດ້ສວນຂຶ້ນມາຢູ່ບ້າງ. ຕອນນີ້ກໍສູ້ກັນໄປກັນມາ. ເອົາ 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 ລິເວີພູລ ລິເວີພູລ ເອົາ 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 ໂອ້ໂຫ ຫຍັງວະ ລິເວີພູລ ສະເປີ ສະເປີ ເອົາ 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 ຕຳກັນໄປຕະພຶດຕະພຶດໜຶ່ງ. 79 ນາທີແລ້ວຕອນນີ້ ສະເປີຍິງເລີຍ. ໂອ້ໂຫ ຈາກເບີ 20 ຂອງສະເປີ ເບີ 20 ນັ້ນເອງເນາະ. ຈັງຫວະນີ້ສັບເຂົ້າໄປ ປ້ອງ ເຊບອອກຂ້າງໄປ ໄດ້ເຕະມຸມຂອງສະເປີ. ມາລຸ້ນເຕະມຸມສະເປີວ່າຊິເປັນຈັ່ງໃດ ຊິໄດ້ປະຕູຂຶ້ນນຳບໍ່? ເລືອກເປີດສັ້ນ ແຕ່ລິເວີພູລສະກັດໄວ້ໄດ້. ລິເວີພູລ ລິເວີພູລ ຈະວ່າຈັ່ງໃດ ວ່າຈັ່ງໃດ ລິເວີພູລ ລິເວີພູລເປີດຂຶ້ນມາ ເອົາ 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 ຈັງຫວະນີ້ ສະກັດໄວ້ໄດ້ ສຽວແນບໜຶ່ງ. ຄັນຫຼຸດດຽວເມື່ອກີ້ນີ້ກໍມີໂອກາດອີກແລ້ວ ລິເວີພູລ. ລິເວີພູລສະເປະສະປະ ບາດນີ້ລິເວີພູລພາດມາ ສະເປີກໍຈະລົງໂທດແລ້ວບໍ່ ຈັງຫວະນີ້ ແຕ່ບໍ່ໄດ້ຫຍັງ. ຕອນນີ້ກໍຜ່ານໄປແລ້ວ 87 88 ນາທີແລ້ວ. ລິເວີພູລຈະເອົາຈັ່ງໃດ? ຈະເອົາສະເໝີ ຫຼືຈະເອົາປະຕູ? ເອົ້າ ພາດຈັງຫວະນີ້. ສະເປີສວນເຂົ້າມາ ທົດເວລາ 3 ນາທີ. ສະເປີສວນເຂົ້າໄປ ສະເປີ ສະເປີລ້ຽງຊ້າຍລ້ຽງຂວາ ລ້ຽງຊ້າຍລ້ຽງຂວາ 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 ສັບເຂົ້າໄປລຽບຮ້ອຍ. ໂອ້ໂຫ ສຸດລິເວີພູລ. ສະເປີໄດ້ເຮ. ໂອ້ໂຫ ຈາກຄົນເມື່ອກີ້ນີ້ ໂອ້ໂຫ ທັງຜູ້ຈັດການ ທັງຕົວສຳຮອງລົງມາກອດຍົກໃຫຍ່ເລີຍ. ໂອ້ໂຫ ພວກມັນຊິຄຸຍຫາຫຍັງ ບໍ່ມີປະໂຫຍດແລ້ວ. ໂອ້ໂຫ ສຸດຍອດ ສຸດຍອດ ເອີ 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 ສຸດຍອດບໍ່? ກະຕຸ້ນແຜນບານລະ. ຈັງຫວະນີ້ເນາະ ລ້ຽງມາ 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 ບໍ່ມີໃຜເຂົ້າແລ້ວ ຍິງເຂົ້າໄປກໍລຽບຮ້ອຍເລີຍ. ໂອ້ໂຫ ມາເບິ່ງຍ້ອນຫຼັງ ສາມສີ່ຄົນເອົາບໍ່ຢູ່ ຈັງຫວະນີ້ ແລ້ວສັບ ໂອ້ໂຫ ຈົບເກມເປັນທີ່ລຽບຮ້ອຍ. ສະເປີຊະນະລິເວີພູລ 2 ປະຕູຕໍ່ 1 ນັດທີ 14 ແລ້ວ ຕ້ອງໄປລຸ້ນກັນອີກວ່ານັດທີ 15 ລິເວີພູລຈະຊະນະໄດ້ບໍ່. ຕອນນີ້ລິເວີພູລຈາກຢູ່ຈ່າຝູງ ຕອນນີ້ກໍລ່ວງ ເລີ່ມລ່ວງລົງແລ້ວ ເພາະວ່າແພ້ຫຼາຍນັດຕິດຕໍ່ກັນແລ້ວເດ້. ໄປເບິ່ງຕາຕະລາງຄະແນນກັນເລີຍ. ຕອນນີ້ລິເວີພູລລ່ວງທີ 6 ແລ້ວ ຊິຕີຢູ່ທີ່ຈ່າຝູງ. ນັດຕໍ່ໄປກໍຈະເຈີຄຣິສຕັນພາເລສຂອງລິເວີພູລ. ຕາມຊົມຕອນ